ນີ້ ຕອນນີ້ອາຈານອົດສາກັບອາຈານສຸກສາຄອນເນາະ ກຳລັງປະກອບພັດລົມໜ່ວຍທີ 4 ເນາະ ໜ່ວຍທີ 4 ຂອງຫ້ອງ ມ.5-2 ເນາະ. ອາຈານສຸກ ບໍ່ ອັນ ການປະກອບພັດລົມນີ້ຍາກຫຼືສະບາຍ ອາຈານສຸກ? ໂອ້ ຍາກແລ້ວ ຍາກໜ້ອຍໜຶ່ງບໍ? ຍາກສຳລັບຫາເມຍ ຍາກສຳຫາເມຍ ສະເພາະຈະບໍ່ໄດ້ຄືໝູ່ເນາະ. ອາຈານອົດສາວ່າບໍ່ຍາກ ອາຈານອົດສາວ່າ ອັນນີ້ນັກຮຽນນັ້ນ ມ.5 ດີໃຈເພິ່ນວ່າເນາະ ດີໃຈໄດ້ພັດລົມໃໝ່ເນາະ ໄດ້ພັດລົມໃໝ່. ເປັນຈັ່ງໃດ ດີໃຈບໍ່ ທີ່ວ່າໄດ້ພັດລົມໃໝ່? ດີໃຈບໍ່? ດີໃຈເນາະ. ໝາຍວ່າຕອນນີ້ອາກາດຮ້ອນເນາະ ດີໃຈ. ເຈົ້າເດປູນາ ດີໃຈບໍ່? ບໍ່ດີໃຈອະ ປູນາວ່າ. ໄດ້ນອນໂຕໜຶ່ງເດ້. ອັນນີ້ອາຈານບຸນຄ້ຳເນາະ ວິຊາການ ເພິ່ນມາກວດຕິດຕາມວ່າມັນເຮັດໄດ້ສ່ຳໃດເນາະ. ເປັນໃດເຕີດ ເຕີດປະກອບຮອດຂັ້ນໃດແລ້ວເນາະ? ມານອດ 10 ຫາ ຖືວ່າເປັນໜ່ວຍທີ 4 ເນາະ ທີ່ວ່າອາຈານສາຄອນ ແລະ ອາຈານສາໄດ້ປະກອບ. ວ່າການປະກອບນີ້ກໍໄດ້ປ່ຽນເຫຼັກໃໝ່ເນາະ ໄດ້ປ່ຽນເຫຼັກໃໝ່ເນາະ ຮອສກັອດເນາະ. ເປັນໄດ້ແລ້ວແລ້ວບໍ່? ເຕີດ ແລ້ວແລ້ວ ແລ້ວ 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 ແລ້ວແລ້ວເນາະ. ຍັງແຕ່ໃສ່ຫຍັງມັນນັ້ນນະ? ຍັງແຕ່ໃສ່ພັດລົມ ຍັງແຕ່ໃສ່ພັດລົມເນາະ. ໂດຍ ຄືບໍ່ເອົາເຂົ້າຂຶ້ນໄປໃສ່ເລີຍ? ບໍ່ເປັນ ຊ້ຳ ບໍ່ເປັນຊ້ຳ. ເອົາແລ້ວບາດນີ້ ໃສ່ໜ່ວຍພັດລົມ ເອົາ ຖ້າວິຊາການເພິ່ນໃສ່ເນາະ ນີ້ຄືວິຊາການເພິ່ນ. ຊົ່ວໂມງໄດ້ຮຽນການທະຫານ. ດີໃຈບໍ່ວິສະວັດ ທີ່ວ່າໄດ້ພັດລົມໃໝ່? ດີໃຈແລ້ວ. ເຂົ້າໄປຕິດຕາມເດີ ຊ່ອງຢູທູບຂອງອາຈານເນາະ ພິມເຂົ້າໄປເອົາຢູທູບ. ດີໃຈເນາະ ເພາະວ່າຊ່ວງນີ້ອາກາດຮ້ອນແມ່ນບໍ່? ອາກາດຮ້ອນຄືຝົນຊິຕົກເນາະ. ໄມ່ໃຊ່ແວ່ນມັນຕົກລົງ ໄມ່ໃຊ່ມັນກິນ. ລໍຖ້າເນາະ ຫັນນັອດເນາະ ຫຼັງຈາກຫັນນັອດແລ້ວກໍຊິປະກອບເນາະ ຊິປະກອບ. ຖືວ່າແໜ້ນເນາະ ແໜ້ນ.